າຍດີ ມາເຈີກັນອີກແລ້ວກັບຊ່ອງ YouTube ຂອງໂຕເນາະ. ຢ່າງທີ່ໂຕໄດ້ໂພສໄປໃນເພຈຂອງໂຕວ່າ ໂຕຊິປ່ອຍຣີວິວຂອງ iPhone XS Max ທີ່ອອກຕັ້ງແຕ່ເດືອນ 9 ພຸ້ນເນາະ, ແຕ່ໂຕຫາກໍໄດ້ຕົວເຄື່ອງມັນມາຣີວິວມື້ນີ້. ເຊິ່ງຕອນນີ້ມັນກໍຢູ່ກັບໂຕແລ້ວ, ດຽວໂຕຊິພາໄປເປີດກ່ອງວ່າທາງໃນມັນມີຫຍັງແດ່, ມີຫຍັງປ່ຽນໄປບໍ່, ພ້ອມກັບຣີວິວໃຫ້ເບິ່ງວ່າເຈົ້າຄວນຊື້ມັນຫຼືບໍ່. ໂອເຄ ຊັ້ນເຮົາກໍຊິມາເລີ່ມເປີດກ່ອງກັນເລີຍເນາະ. ໂດຍເບິ່ງດ້ານນອກທຸກຢ່າງຍັງຄືເກົ່າເນາະ, ມີແຕ່ຮູບທາງໜ້າທີ່ປ່ຽນໄປ ຄືເປັນຄ້າຍໆຮູບໜ່ວຍໂລກ ແລະ ຍັງມີບ່ອນໃຫ້ດຶງເປີດໄດ້ງ່າຍໆເນາະປີນີ້. ຖ້າໂຕຈື່ບໍ່ຜິດແມ່ນປີກາຍນີ້ບໍ່ມີເນາະ ແທັບນີ້ຕ້ອງໄດ້ໃຊ້ມີດ ຫຼືວ່າໃຊ້ຫຍັງຕັດອອກເອົາ. ປີນີ້ກໍຖືວ່າງ່າຍຂຶ້ນມາໜ້ອຍໜຶ່ງເນາະ. ກໍຕອນນີ້ກໍໄດ້ກ່ອງມັນມາແລ້ວ, ລຸ້ນນີ້ແມ່ນລຸ້ນ 256 ກິກ iPhone XS Max ປ່ຽນຊື່ຈາກ iPhone XS Plus ກາຍເປັນ XS Max ແທນເນາະ. ບໍ່ຮູ້ວ່າ Apple ຄິດຫຍັງຢູ່ ຈຶ່ງໃສ່ Max ແທນ Plus. ບັດນີ້ເຮົາກໍຊິມາເລີ່ມເປີດກ່ອງດ້ານໃນຂອງມັນ, ກໍຄືເທົ່າທີ່ເຫັນຄູ່ມືການໃຊ້ງານ ຄືແຕ່ລະເທື່ອ ຄືແຕ່ລະລຸ້ນ ແຕ່ລະປີທີ່ຜ່ານມາແຫຼະເນາະ. ເຮົາກໍຊິມາເບິ່ງດ້ານໃນ, ມັນກໍໜ້າຈະບໍ່ມີອີ່ຫຍັງແຕກຕ່າງໄປຈາກເກົ່າ, ມີແຕ່ຄູ່ມືການໃຊ້ງານທົ່ວໄປ, ສອນວິທີຕິດຕັ້ງນັ້ນນີ້ ແລ້ວກໍ Apple Sticker ຄືທຸກເທື່ອ. ບໍ່ມີຫຍັງໜ້າສົນໃຈເນາະ, ນີ້ເຮົາກໍຊິວາງລົງກ່ອນ, ດຽວມາເບິ່ງ. ອັນນີ້ກໍແມ່ນຕົວເຄື່ອງມັນນີ້ເນາະ, ຮູ້ສຶກໃຫຍ່ຜິດປົກກະຕິເນາະ, ເປັນນຳໂຕລຶ້ງໃຊ້ໂຕ 10 ຈາກປີກາຍນີ້ຕິບໍ, ກໍເລີຍວ່າຈັບມັນແລ້ວຮູ້ສຶກໃຫຍ່. ອັນນີ້ກໍຫົວສາກຄືເກົ່າ, ຄືກັນກັບປີກາຍນີ້ເປະ, ແຕ່ວ່າສິ່ງທີ່ແຕກຕ່າງກໍຄືອັນນີ້ເນາະ, ຫູຟັງອາດຈະເບິ່ງຄືເກົ່າຢູ່, ແຕ່ວ່າດ້ານຫຼັງມັນບໍ່ມີອາແດັບເຕີທີ່ແຖມມາໄວ້ສຽບຫູຟັງທົ່ວໄປແລ້ວເນາະ, Apple ກໍເອົາອອກໄປລະ. ອັນນີ້ກໍສາຍສາກອີ່ຫຍັງຄືເກົ່າ. ອັນນັ້ນກໍແມ່ນທຸກຢ່າງທີ່ຢູ່ໃນກ່ອງເນາະ, ດຽວເຮົາກໍຊິເກັບມັນກັບໄວ້ຄືນ ແລ້ວມາເບິ່ງຕົວເຄື່ອງ ຫຼືວ່າສິ່ງທີ່ທຸກຄົນໃຊ້ເງິນຊື້ກັນ ກໍເພື່ອສິ່ງນີ້ແຫຼະ, ຕົວເຄື່ອງ iPhone ມັນນີ້ເອງ. ພ້ອມແລ້ວບໍ່? ຖ້າພ້ອມແລ້ວກໍໄປ. ຄັກອີ່ຫຼີແກະອັນນີ້ ບໍ່ເຄີຍເບື່ອຈັກເທື່ອ. ເປີດມາແລກໆ ແນ່ນອນວ່າເຈົ້າຕ້ອງໄດ້ເຊັດອັບອີ່ຫຍັງຫຼາຍຢ່າງເນາະ, ເຮົາກໍຊິຂ້າມໄປເລີຍສ່ວນນີ້ ແລ້ວເຮົາມາເບິ່ງຕົວເຄື່ອງກັນຕອນເປີດແລ້ວ. ປຸບ ນີ້ມັນກໍຊິມາພ້ອມຮູບປົກແບບໃໝ່ເນາະ, ເປີດໃໝ່ iPhone ກໍໄຫຼລື່ນດີ. ການເປີດກ່ອງກໍຄືຊິໝົດເທົ່ານີ້, ດຽວເຮົາມາເລີ່ມການຣີວິວກັນເລີຍ. ໂອເຄ ເຮົາມາເລີ່ມກັນເລີຍ. ຖ້າເຮົາເບິ່ງຈາກພາຍນອກແລກໆເລີຍ iPhone XS Max ກັບ iPhone X ຈາກປີກ່ອນ ຄືກັນເປະເລີຍ. ຖ້າເອົາມາວາງຮຽງກັນສອງອັນ ເບິ່ງບໍ່ອອກເລີຍວ່າຕົວໃດເປັນຕົວໃດ. ແຕ່ວ່າມັນຄືກັນ ແຕ່ກໍບໍ່ໝົດທຸກຢ່າງ, ກໍຄືໜຶ່ງເລີຍ ກ້ອງຂອງ iPhone XS Max ຫຼືວ່າ XS ນີ້ຊິໃຫຍ່ກວ່າກ້ອງຂອງລຸ້ນປີກາຍນີ້ໜ້ອຍໜຶ່ງ, ໜ້ອຍໜຶ່ງ ເກືອບຊິບໍ່ເຫັນຄວາມແຕກຕ່າງເລີຍ. ຖ້າເຈົ້າຢາກຮູ້ວ່າລຸ້ນໃດເປັນ XS Max ລຸ້ນໃດບໍ່ແມ່ນ XS Max ໃຫ້ໄປເບິ່ງຢູ່ລຳໂພງ ຢູ່ຫວ່າງລຸ່ມໃກ້ໆຮູສາກເນາະ. ມັນກໍຄືຂອງລຸ້ນເກົ່າມັນຊິມີລຳໂພງຫົກຮູເທົ່າກັນ, ແຕ່ວ່າຂອງລຸ້ນໃໝ່ນີ້ຂ້າງໜຶ່ງຊິບໍ່ເທົ່າກັນ. ແລະ ຢ່າງທີສອງກໍຄືສີເນາະ, ກໍຄື iPhone XS Max ມີສີໃໝ່ມາ ສີທອງ. ໃຜທີ່ຊື້ XS Max ກໍຕ້ອງຢາກໄດ້ສີໃໝ່ແມ່ນບໍ່ລະ? Apple ກໍຮູ້ເລື່ອງນີ້ດີ ກໍເລີຍບໍ່ປ່ອຍສີນີ້ຕັ້ງແຕ່ປີກ່ອນ ມາປ່ອຍປີນີ້ແທນ. ການຕະຫຼາດລ້ວນໆ. ແຕ່ໂຕເບິ່ງແລ້ວກໍງາມດີເນາະ ສີທອງ, ເຖິງວ່າເບິ່ງທາງຫຼັງມັນຊິອອກແບບບໍ່ຄ່ອຍທອງປານໃດ ແຕ່ວ່າຂອບມັນນີ້ງາມຫຼາຍ, ທອງແບບທອງຄືທອງຄຳເລີຍນະ. ແຕ່ກາຍນັ້ນທຸກຢ່າງກໍຍັງຄືກັນໝົດເນາະ, ທາງຫຼັງກໍຍັງເປັນແກ້ວຢູ່ ແລ້ວກໍມີລະບົບສາກແບບໄຮ້ສາຍຢູ່ຄືເກົ່າ. ກໍທີ່ແຕກຕ່າງຫຼັກໆເລີຍແມ່ນສະເປັກພາຍໃນເນາະ, ຄືທີ່ເຮົາຮູ້ດີ Apple ເວລາປ່ອຍລຸ້ນ S ອອກມາ ສ່ວນຫຼາຍກໍແມ່ນຊິອັບເດດສະເປັກພາຍໃນເທົ່ານັ້ນ. iPhone ລຸ້ນນີ້ມີຊິບລຸ້ນໃໝ່ຂອງ Apple ຄື A12 Bionic ເນາະ, ເປັນຊິບມືຖືທີ່ໄວທີ່ສຸດໃນໂລກ. ຍັງບໍ່ມີໂທລະສັບລຸ້ນໃດທີ່ເຮັດໄດ້ໄວເທົ່າລຸ້ນນີ້ເນາະ. ເວົ້າງ່າຍໆວ່າລຸ້ນປີກາຍນີ້ iPhone 10 ຈາກປີກາຍນີ້ ລຸ້ນເກົ່າຂອງໂຕໃຊ້ຢູ່ນີ້ ຍັງບໍ່ມີ Android ລຸ້ນໃດທີ່ວ່າເຮັດຊິບອອກມາໄດ້ໄວເທົ່ານີ້. ແລ້ວກໍບໍ່ຕ້ອງໄປເວົ້າຫາລຸ້ນ XS Max ເລີຍ, ອັນນັ້ນແຮ່ງໄວກວ່າລຸ້ນນີ້ອີກ, ຖິ້ມຫ່າງ Android ໄປເລີຍ. ແຕ່ວ່າມື້ວານຊືນນີ້ກໍທາງອັນ Android ຫຼືວ່າ Snapdragon ເນາະ ຫາກໍປ່ອຍຊິບ 855 ອອກມາ, ກໍຄືວ່າເປັນຊິບທີ່ຄ່ອນຂ້າງໄວຄືກັນ, ແຕ່ເຮົາກໍຕ້ອງໄປເບິ່ງ, ຍັງບໍ່ມີ Android ລຸ້ນໃດໃຊ້ຊິບນັ້ນເທື່ອ ເພາະວ່າມັນຫາກໍປ່ອຍອອກມາ. ແຕ່ເຮົາຕ້ອງຖ້າເບິ່ງໃນອີກປະມານຕົ້ນປີໜ້າວ່າລຸ້ນໃດຊິອອກມາໃຊ້ຊິບນັ້ນກ່ອນ ແລ້ວຄວາມໄວມັນຊິເທົ່າໃດ. ອັນນີ້ກໍຄວາມຫວັງຂອງ Android ກຳລັງກັບມາ. ສິ່ງທີ່ໜ້າແປກສຳລັບລຸ້ນໃໝ່ກໍຄືແບັດເຕີຣີບໍ່ໄດ້ຖືກພັດທະນາປານໃດເນາະ, ບໍ່ໄດ້ຖືກເພີ່ມຄວາມຈຸຫຼາຍຂຶ້ນປານໃດ, ທີ່ວ່າມັນອາດຈະຊ່ອຍໃຫ້ແບັດເຕີຣີຂອງລຸ້ນໃໝ່ດີກວ່າໜ້ອຍໜຶ່ງ. ກໍຄືມັນເປັນຊິບທີ່ມີຄວາມໄວດີຂຶ້ນ ແລ້ວກໍມັນກິນແບັດໜ້ອຍລົງ. ຍ້ອນເຫດຜົນນັ້ນເຮັດໃຫ້ iPhone ລຸ້ນໃໝ່ມີແບັດເຕີຣີທີ່ດີກ່ອນໜ້ອຍດຽວເທົ່ານັ້ນ, ມັນບໍ່ຫຼາຍ. ຊິເວົ້າເລື່ອງນີ້ໄປກ່ອນ ກໍຄືໃຜທີ່ມີລຸ້ນນີ້ຢູ່ iPhone 10 ທຳມະດາຈາກປີກາຍນີ້ ໂຕບໍ່ແນະນຳໃຫ້ອັບເດດເນາະ, ບໍ່ແນະນຳອີ່ຫຼີ. ກໍຄືວ່າຫຼາຍຄົນກໍອັບເດດ, ໂຕເຊື່ອວ່າຢູ່ລາວຫຼາຍຄົນຢາກມີ iPhone ລຸ້ນໃໝ່ລ່າສຸດຕະຫຼອດ, ນອກຈາກວ່າເຈົ້າເປັນຄົນທີ່ແບບຕ້ອງການສີທອງອີ່ຫຼີ ແລະ ຢາກໄດ້ສີທອງແຮງ ຊື້ໂລດ ແລ້ວກໍມີເງິນເຫຼືອ. ສ່ວນຫຼາຍຄົນທີ່ຊື້ໄອໂຟນ 10 ສ່ວນຫຼາຍກໍມີເງິນເຫຼືອແລ້ວລະ ເພາະວ່າຄົນບໍ່ມີເງິນເຂົາກໍຄືຊິບໍ່ຊື້ເນາະ ລາຄາແພງປານນີ້. ແຕ່ກໍຢ່າງທີ່ໂຕບອກ ຖ້າຢາກເກັບເງິນໄວ້ກໍບໍ່ຕ້ອງຊື້ ຖ້າມີລຸ້ນນີ້ຢູ່ແລ້ວ ຫຼືວ່າລຸ້ນໄອໂຟນ 8 ກໍບໍ່ຕ້ອງອັບ. ໂຕຄິດວ່າໄອໂຟນ 8 ທຸກມື້ນີ້ກໍຄວາມໄວກໍດີກວ່າມືຖືແອນດຣອຍທຸກລຸ້ນຢູ່ລະ. ຄົນທີ່ຊິອັບເກຣດ ໂຕແນະນຳກໍຄືຄົນທີ່ໃຊ້ໄອໂຟນ 7 ໄອໂຟນ 7 ລົງມາເນາະ ຖ້າອັບເກຣດມາລຸ້ນ 10S ນີ້ບໍ່ເສຍໃຈແນ່ນອນ. ແຕ່ວ່າສິ່ງໜຶ່ງທີ່ເຈົ້າຕ້ອງຄິດຫາຄືການທີ່ໄອໂຟນລຸ້ນໃໝ່ບໍ່ມີປຸ່ມໂຮມແລ້ວ ກໍຄືຕ້ອງໄດ້ໃຊ້ນິ້ວປັດມາຈາກທາງລຸ່ມຂຶ້ນເທິງ ເພື່ອກັບໄປໜ້າຈໍໂຮມ. ໃຊ້ເວລາບໍ່ດົນກໍໜ້າຈະລົງໂຕແລ້ວ. ແລ້ວເປັນຫຍັງຄົນຄືຊື້ໄອໂຟນລຸ້ນນີ້ ທັງໆທີ່ມັນຄ້າຍໆກັບລຸ້ນປີກ່ອນເກືອບຈະທັງໝົດເລີຍ? ສິ່ງທີ່ຖືກອັບເດດຫຼັກໆເລີຍກໍຄືກ້ອງ. ກ້ອງຂອງໄອໂຟນລຸ້ນໃໝ່ນີ້ດີກວ່າລຸ້ນເກົ່າຫຼາຍເນາະ ກໍຄືເວົ້າງ່າຍໆວ່າລຸ້ນຂອງ 10S ດີກວ່າລຸ້ນທີ່ໂຕໃຊ້ຢູ່ໂຕນີ້ຫຼາຍ ທັງລະບົບອີ່ຫຍັງຕ່າງໆ. ເພາະເນື່ອງຈາກທີ່ໂຕບອກຕອນນີ້ກໍຄືວ່າກ້ອງລຸ້ນ 10S ໃຫຍ່ກວ່າລຸ້ນນີ້ໜ້ອຍໜຶ່ງ ຍ້ອນວ່າມັນໃຫຍ່ຂຶ້ນໜ້ອຍໜຶ່ງ ມັນເຮັດໃຫ້ເຊັນເຊີໃຫຍ່ຂຶ້ນອີກໜ້ອຍໜຶ່ງ. ແຖມຍັງລະບົບທີ່ແອັບເປິ້ນໄດ້ໃສ່ລົງໄປແມ່ນໃໝ່ເບິດເລີຍ ກໍຄືມີລະບົບສະມາດ HDR ຄືເຮັດໃຫ້ເວລາເຈົ້າຖ່າຍຮູບເຈົ້າຊິເຫັນ ທາງໜ້າທາງຫຼັງຊິເຫັນລາຍລະອຽດຫຼາຍຂຶ້ນ. ແລ້ວກໍເຈົ້າເຄີຍເປັນຕິ ເວລາຖ່າຍແລ້ວມັນແບບຕາເວັນຢູ່ທາງຫຼັງແລ້ວຄົນມືດ ກໍຍ້ອນວ່າລະບົບໃໝ່ນີ້ມັນເຮັດໃຫ້ແບບ ເຮັດໃຫ້ຄົນກະແຈ້ງ ທາງຫຼັງກໍຊິມືດລົງໜ້ອຍໜຶ່ງ ເຮັດໃຫ້ແບບໄດ້ພາບທີ່ອອກມາລະອຽດສວຍງາມ ແລ້ວກໍບໍ່ມີອັນຫຍັງທີ່ແຈ້ງເກີນໄປ ບໍ່ມີບ່ອນທີ່ມືດເກີນໄປ. ເປັນລະບົບທີ່ຄ່ອນຂ້າງສະຫຼາດຫຼາຍທີ່ແອັບເປິ້ນຜະລິດອອກມາ. ແລະ ສິ່ງໜຶ່ງທີ່ໂຕມັກ ແລ້ວກໍຢາກໄດ້ໃນລຸ້ນ 10S ນີ້ກໍຄືລະບົບປັບຄວາມໜ້າຊັດຫຼັງເບລີຂອງ Portrait Mode ເນາະ ກໍຄືໃນລຸ້ນໃໝ່ນີ້ສາມາດປັບໜ້າຊັດຫຼັງເບລີໄດ້. ເວລາເຈົ້າຖ່າຍອອກໄປປຸບ ຄືລຸ້ນເກົ່າເວລາເຮົາຖ່າຍເຮົາປັບມັນບໍ່ໄດ້ ມັນເບລີໃຫ້ສ່ຳໃດເຮົາກໍໄດ້ສ່ຳນັ້ນ. ແຕ່ວ່າລຸ້ນໃໝ່ເຮົາສາມາດເຮັດໃຫ້ມັນຈາງລົງ ຫຼືວ່າເຮັດໃຫ້ມັນເບລີຂຶ້ນໄດ້ອີກ. ຕອນມັນອອກມາໃໝ່ ໂຕໄປລອງໃຊ້ຢູ່ Apple Store ແລ້ວກໍຍົກໂປ້ໃຫ້ເລີຍລະບົບນີ້. ແລະ ສິ່ງໜຶ່ງທີ່ເຮົາຕ້ອງເວົ້າຫາອີກກໍຄື Face ID ເນາະ. Face ID ລຸ້ນນີ້ແມ່ນອາດຈະບໍ່ໄດ້ຖືກປັບຄວາມແຕກຕ່າງອີ່ຫຍັງຫຼາຍ ແຕ່ວ່າມັນໄວຂຶ້ນຕາມທີ່ແອັບເປິ້ນບອກ ໄວຂຶ້ນ 15 ເປີເຊັນເນາະ. ສ່ວນໂຕ ໂຕກໍຄິດວ່າຕາມທີ່ລອງໃຊ້ເບິ່ງກໍຮູ້ສຶກວ່າມັນໄວຂຶ້ນໜ້ອຍໜຶ່ງອີ່ຫຼີ ກໍບໍ່ເຖິງຂັ້ນວ່າອາດຈະໄວຂຶ້ນຫຼາຍຂະໜາດນັ້ນ ແຕ່ກໍໜ້ອຍໜຶ່ງກໍຍັງດີເນາະ. ເຮົາກໍຍັງມີລຸ້ນວ່າລຸ້ນຕໍ່ໄປມັນຊິໄວກວ່ານີ້ ກໍຫວັງວ່າລຸ້ນປີໜ້າ Face ID ຍັງຈະໄວກວ່ານີ້ ເພາະວ່າບັນຫາທີ່ຫຼາຍຄົນເຈີກໍຄື Face ID ທີ່ວ່າບາງສະຖານະການໃຊ້ບໍ່ໄດ້. ໂຕກໍເຈີຄືກັນເນາະ ແຕ່ວ່າຍ້ອນວ່າ iOS 12 ມັນສາມາດໃຫ້ເຮົາແອັດໃບໜ້າອີກໃບໜຶ່ງໄດ້ ກໍຄືວ່າແຕ່ເກົ່າຕອນມັນອອກມາໃໝ່ໆ ເຮົາໃຊ້ໄດ້ແຕ່ໃບໜ້າດຽວ ແຕ່ວ່າ iOS 12 ເຮັດໃຫ້ເຮົາສາມາດເພີ່ມໃບໜ້າຂອງອີກຄົນໜຶ່ງເຂົ້າໄປໄດ້ ກໍຄືຕອນນີ້ Face ID ໃນມືຖືເຄື່ອງໜຶ່ງໃຊ້ໄດ້ສອງຄົນ ຫຼືວ່າຢາກໃຫ້ມັນໃຊ້ໄດ້ດີທີ່ສຸດ ແມ່ນສະແກນໜ້າຕົວເອງສອງເທື່ອ ແບບນັ້ນແຮ່ງຊິເຮັດໃຫ້ Face ID ໃຊ້ງານໄດ້ດີຂຶ້ນ. ກໍຖືວ່າເປັນອີ່ຫຍັງທີ່ແອັບເປິ້ນຄິດໄວ້ ແລ້ວກໍເຮັດອອກມາໄດ້ດີ. ແລະ ສ່ວນໂຕ ໂຕທີ່ຖ້າຊິເຮັດໃຫ້ໂຕຍ້າຍໄປໄອໂຟນ 10S Max ເລີຍ ມີແຕ່ເລື່ອງໜ້າຈໍເທົ່ານັ້ນເນາະ ເພາະວ່າໂຕຮູ້ສຶກວ່າໜ້າຈໍລຸ້ນນີ້ຍັງນ້ອຍເກີນໄປ. ໃຜທີ່ຢາກໄດ້ໜ້າຈໍໃຫຍ່ກໍອັບເດດໄປ 10S Max. ເຈົ້າຕ້ອງແນ່ໃຈວ່າເຈົ້າຕ້ອງການໜ້າຈໍໃຫຍ່ອີ່ຫຼີເດ້ ເຈົ້າຈຶ່ງ ເພາະວ່າຢ່າງທີ່ບອກວ່າທຸກຢ່າງມັນແທບຈະຄືກັນໝົດເລີຍ. ໂອເຄ ສຳລັບມື້ນີ້ຂໍພໍແຕ່ພຽງເທົ່ານີ້. ຫວັງວ່າທຸກຄົນຊິຕັດສິນໃຈໄດ້ໜ້ອຍໜຶ່ງ. ຄົນສ່ວນຫຼາຍກໍຊື້ໄອໂຟນໄປແລ້ວລະ ມາຮອດເຖິງຈຸດນີ້ເດືອນ 12 ແລ້ວ ຈັກໜ້ອຍກໍຕໍ່ໄປກໍຊິອອກ ແຊມຊັງໂຕ S10 ກຳລັງຊິອອກມາເນາະ. ອັນນັ້ນກໍຖືວ່າເປັນຂ່າວໃຫຍ່ຂອງວົງການສະມາດໂຟນຢ່າງໜຶ່ງ ເພາະວ່າແຊມຊັງອອກມາແບບແປກໝູ່ໜ້ອຍໜຶ່ງເນາະ. ເຮົາຕ້ອງລໍຕິດຕາມຕໍ່ໄປ. ສຳລັບຄົນທີ່ເປັນສາວົກໄອໂຟນ ກໍແນ່ນອນວ່າຕອນນີ້ໄອໂຟນທີ່ຄວນຊື້ກວ່າໝູ່ກໍແມ່ນລຸ້ນໃໝ່ລ່າສຸດ ກໍຄື 10S ແລ້ວກໍ 10S Max ເນາະ. ຕອນນີ້ເຈົ້າໃຊ້ໄອໂຟນຫຍັງຢູ່ ກໍຢ່າລືມຄອມເມັນໄວ້ຢູ່ໃນດ້ານລຸ່ມ. ຢ່າລືມ Subscribe ເນາະ ທີ່ສຳຄັນ ຕອນນີ້ຄົນ Subscribe ກໍຄ່ອຍໆເພີ່ມຂຶ້ນ ໂຕກໍດີໃຈຢູ່ ມາຮອດ 200 ແລ້ວ. ແຊຄລິບນີ້ໄປໃຫ້ໝູ່ເບິ່ງນຳ ແລ້ວກໍໃຫ້ໝູ່ມາ Subscribe ດຽວໂຕເຊັດຄລິບອອກມາເລື້ອຍໆ. ຂອບໃຈຫຼາຍໆ. ສຳລັບມື້ນີ້ໄປກ່ອນລະ ບາຍ.